ເອົາ ທຸກຄົນ ຕອນນີ້ເຮົາຍັງຢູ່ຈຸດສຸມຄືເກົ່າເນາະ ເຮົາວ່າຊິກັບ ແລະ ທາງນ້ອງເພິ່ນຢາກຕັດຜົມທຸກຄົນເນາະ ບ່າວພອນ. ເອົາ ສະບາຍດີບ່າວພອນ. ທາງນ້ອງເພິ່ນຢາກຕັດຜົມ. ໂດຍ. ເພາະວ່າຜົມເພິ່ນຍາວແຫຼະ FC ຫຼາຍໆຄົນກໍຢາກໃຫ້ຕັດເນາະ. ແມ່ນ. ເຮົາກໍຍັງຫອບພະລຸງພຸງພວດຢູ່ເນາະພີ່ນ້ອງ. ແມ່ນ. ເອົາ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ. ໂອ້ ທຸກຄົນເອີຍ ຕອນນີ້ກຳລັງຊິເດີນທາງໄປເນາະ ເພາະວ່າ ວ່າຊິກັບແລ້ວເນາະບ່າວພອນ ແຕ່ທາງນ້ອງເພິ່ນກໍອຶດອັດນຳຜົມແຫຼະເນາະ ຜົມຍາວ ກໍເລີຍວ່າເຂົ້າຮ້ານຕັດຜົມກ່ອນທຸກຄົນ. ໄປ ໄປ ເດີນກ່ອນບ່າວພອນ. ເຮົາກໍເລີ່ມຊິໄປແລ້ວ ບ່າວຫຼ້າບ່າວພອນເນາະທຸກຄົນ ແລ້ວກໍທາງນ້ອງອາເບີຍເພິ່ນເນາະ. ໄປທຸກຄົນ ລໍລຸ້ນນຳກັນຢູ່ທີ່ບ່ອນຕັດຜົມເນາະທຸກຄົນເນາະ. ເອົາ ສະບາຍດີນ້ອງ. ສະບາຍດີ. ຕອນນີ້ດີໃຈບໍ່ ຊິໄດ້ຕັດຜົມແຫຼະ? ດີໃຈ. ເພາະວ່າເຮົາມາຮອດອັນບ່ອນຕັດຜົມແລ້ວທຸກຄົນນີ້ເນາະ ຮ້ານຊ່າງທາງເຂົາບ່າວພອນນີ້ເນາະ ແຕ່ວ່າຄົນຍັງເຕັມຮ້ານຢູ່ເນາະ. ໂດຍ. ເຮົາກໍເລີຍລໍຄິວທຸກຄົນ ແລ້ວກໍມາສົນຢູ່ໃນຮົ່ມບົກ ຮົ່ມບົກນີ້ແຫຼະທຸກຄົນເອີຍ ຍັງບໍ່ໄດ້ເມືອເທື່ອດອກ ເພື່ອຊິຮອດເຮືອນກະພຸ້ນແຫຼະ ຊິແລງໆພຸ້ນແຫຼະທຸກຄົນ. ເພາະວ່າອັນທີແລກວ່າຊິໄປຫາຕັດຕົ້ນໄມ້ມາເຮັດຮ່າງໃຫ້ອາເບີຍຢູ່ກ່ອນ. ໂດຍ. ແຕ່ວ່າທາງນ້ອງເພິ່ນນະກໍອຶດອັດນຳຜົມເນາະ. ໂດຍ. ກໍເລີຍວ່າພານ້ອງເພິ່ນມາຕັດຜົມທຸກຄົນ. ເອົາຊົງແບບໃດເຈົ້າມັກ? ແບບໃດກໍໄດ້. ທາງ FC ວ່າຕັດຊົງຜົມແບບສັ້ນໆ ໃຫ້ມັນເບົາໃນຫູ ໂດຍ ໃນຫົວ ເຂົາວ່າແມ່ນ. ເອົາບໍ່? ເອົາ. ແບບຊົງທະຫານເອົາບໍ່? ບໍ່ຈັກ ເຈົ້າມັນເປັນແນວໃດຊົງທະຫານ? ບໍ່ຈັກອີກ. ບໍ່ຈັກ. ໂອ້ ທຸກຄົນເອີຍ ເພິ່ນບໍ່ຈັກຊົງທະຫານເນາະ. ເຮົາໜ້າຈະໃຫ້ເພິ່ນຕັດແບບບ່າວສັນຍານີ້ ເອົາບໍ່? ແບບນີ້. ເອົາ. ເອົາແບບນີ້ເນາະ. ໂດຍ. ຫຼືວ່າແບບບ່າວພອນຫັ້ນກໍໄດ້ເນາະ. ໄດ້ໝົດ ແບບໃດກໍໄດ້. ໂອ້ ທຸກຄົນເອີຍ ທາງເທິງນີ້ກໍຍາວ ແລະ ທາງນ້ອງເພິ່ນ ທາງຂ້າງນີ້ ແຕ່ລະເທື່ອໃຜຕັດໃຫ້ແຕ່ລະເທື່ອ? ຕັດເອງ. ຮະ? ເອົາມີດຕັດ ຕັດເອງ. ຕັດເອງ? ແມ່ນ ທາງຫຼັງກໍຕັດເອງໝົດ. ຢ້ານວ່າໝູ່ຕັດໃຫ້ບໍ່? ບໍ່. ໝູ່ບໍ່ຕັດໃຫ້. ຄືວ່າບໍ່ຕັດ? ບໍ່ຈັກ. ຫາໝູ່ຢູ່ບໍ່ວ່າຕັດຜົມໃຫ້ແດ່? ໄປຫາ ຫາໝູ່ບໍ່ຕັດໃຫ້. ອໍ. ຊິຈ້າງໝູ່ກໍໝູ່ບໍ່ຕັດໃຫ້. ໂອ້ ຈະຕັດເອງ ມີດຕັດ ຕັດເອງ ໄດ້ຈັ່ງໃດມີດຕັດ? ຢືມຕັດໝູ່. ຢືມມີດຕັດໝູ່ ທຸກຄົນເນາະ. ແຕ່ກີ້ກະຕັດເອງກະບາດສັ້ນບາດຍາວເນາະນ້ອງເນາະ. ແມ່ນ. ໃສ່ຫວີຢູ່ບໍ່ຕັດ? ບໍ່ໄດ້ໃສ່ເລີຍ. ເຮັດແບບໃດຕັດຫະ? ຕັດມົວເລີຍ. ວ່າແຕ່ມັນສັ້ນແຫຼະພໍ? ພໍ. ໂອ້ ໂດຍ ທາງນ້ອງເພິ່ນວ່າແຕ່ກີ້ຕັດເອງ ທຸກຄົນວ່າແຕ່ມັນສັ້ນແລ້ວກໍພໍເນາະ. ແມ່ນ. ທາງຫຼັງນີ້ກໍຕັດມົວໆໄປເລີຍ. ມົວໆໄປເລີຍ. ບາງຄົນກໍວ່າຜີບ້າ ເວົ້າງ່າຍໆເນາະ. ແມ່ນ. ເພາະວ່າມັນບໍ່ມີຜູ້ຕັດໃຫ້ ແຕ່ຕອນນີ້ຫັ້ນເຮົາຊິໃຫ້ຊ່າງບົວຕັດໃຫ້ທຸກຄົນເນາະ ໃຫ້ຊ່າງບົວຕັດໃຫ້ແບບຊົງຫຼໍ່ໆ ໃຫ້ເພິ່ນ ເວົ້າງ່າຍໆແຫຼະ ໃຫ້ເພິ່ນແປງຮ່າງທຸກຄົນ. ແປງຮ່າງ. ແປງຮ່າງໃໝ່ເດ້. ໂດຍ. ແຕ່ວ່ານ້ອງເພິ່ນນີ້ ໂອ້ຍ ບໍ່ມີຜູ້ສັ່ງສອນອົບຮົມເນາະທຸກຄົນເນາະ ແຕ່ວ່າເພິ່ນກໍດີໃຈ ດີໃຈທີ່ໄດ້ທີມງານບ່າວຫຼ້າ ບ່າວພອນເນາະ ແລ້ວກໍບ່າວສັນຍາທຸກຄົນເນາະ ຊ່ວຍຜັກດັນນ້ອງໄປຫັ້ນແຫຼະ ຄືບ່າວສັນຍາກໍຜັກດັນໄປເລື້ອຍໆທຸກຄົນ ແຕ່ວ່າບໍ່ມີເງິນສະໜັບສະໜູນເພິ່ນ ບໍ່ມີຜູ້ໃຫຍ່ເນາະ ເຂົ້າມາທາງບ່າວສັນຍາເນາະ ແຕ່ວ່າທາງເຮົາກໍບາດມີກໍເຮົາກໍຊ່ວຍດ້ວຍເຕັມໃຈທຸກຄົນ ມີແຕ່ເຂົ້ານ້ຳນີ້ແຫຼະ ພໍໄດ້ຊ່ວຍເພິ່ນຢູ່ ເພາະວ່າບ່າວສັນຍາເຮັດນາເອງເນາະທຸກຄົນເນາະ ກໍພໍໄດ້ຄົບໄດ້ກິນ ແຕ່ວ່າອັນ ໜ້າຈະເປັນຕອນແລງ ຫຼືວ່າມື້ອື່ນພຸ້ນແຫຼະ ຈັ່ງຊິແລ້ວກະທ່ອມເນາະ. ໂດຍ. ລະຫວ່າງຢູ່ໃນເຄືອຈານກັບຢູ່ໃນຮົ່ມມ່ວງ ຊິຢູ່ໂຕໃດ? ຢູ່ໃນຮົ່ມມ່ວງດີກວ່າ. ອໍ ເພາະວ່າແຕ່ກີ້ອັນທາງນ້ອງເພິ່ນກໍບໍ່ຫານຂໍນຳເພິ່ນ ກໍເລີຍໄປຢູ່ໃນເຄືອຈານເນາະ. ໂດຍ. ໂອ້ ຄິດໄປໄດ້ຈັ່ງວ່າຢູ່ໃນເຄືອຈານ ຄິດວ່າມັນສູງ. ມັນສູງ. ມັນຄືຊິປອດໄພຈາກງູງຽວຂຽວກະປ້ອມ. ແມ່ນ. ໂອ້ ທຸກຄົນເອີຍ ມັນສູງ ແລ້ວເພິ່ນຈະອັນຢູ່ໃນເຄືອຈານເນາະທຸກຄົນເນາະ. ອັນຄືເຮົາຢາກຖາມແດ່ນ້ອງ ອັນຢູ່ໃນເຄືອຈານອັນຈັກເດືອນແຫຼະ? ຈັກເດືອນຈັກປີ? ປະມານ 4-5 ເດືອນ. ອໍ ແຕ່ກີ້ຢູ່ທາງໃດແຕ່ກີ້? ແຖວປ່າແຖວດົງ. ອໍ ແລ້ວກະຍ້າຍໄປເລື້ອຍໆ. ໂດຍ. ເອົາ ທຸກຄົນ ບັດນີ້ເຮົາກະຊິໄດ້ໄປຕັດຜົມນ້ອງແລ້ວເນາະ. ໂດຍ. ເພາະວ່າຊ່າງເພິ່ນກະມາແລ້ວ ໜ້າຈະອັນ ເວົ້າງ່າຍໆວ່າ ໜ້າຈະແລ້ວໝົດແຫຼະເນາະທຸກຄົນ. ໄປຮັບຊົມນຳກັນຢູ່ທີ່ ບ່ອນຕັດຜົມທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກະຮອດຮ້ານຕັດຜົມຂອງບ່າວບົວເນາະ ຈະຕັດໃຫ້ນ້ອງອາເບີຍແບບຫຼໍ່ໆ ທຸກຄົນ. ເພິ່ນວ່າຕັດຜົມໃຫ້ຟຣີເລີຍທຸກຄົນ. ສະບາຍດີ ສະບາຍດີເນາະ. ສະບາຍດີອາເບີຍ. ສະບາຍດີ. ເປັນໃດ ດີໃຈບໍ່ ຊິໄດ້ຕັດຜົມແຫຼະ? ດີໃຈ ດີໃຈ ດີໃຈ. ໂອ້ ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີເດີ ທາງ ນີ້ທຸກຄົນ ສັນຍາເພິ່ນເນາະ. ໂດຍ ອັນນີ້ກໍຄືຊ່ອງບ່າວບົວເນາະ. ໂດຍ. ບ່າວບົວບ້ານນາບໍ? ໂດຍ ເຮັດຄືກັນ. ໂດຍ ໂດຍ ໂດຍ. ແມ່ນ. ບ່າວບົວບ້ານນາ. ມື້ນີ້ເຮົາຊິມາຕັດຜົມໃຫ້ນ້ອງເບີຍເພິ່ນເນາະ. ໂອ້ ໂດຍ ໂດຍ ໂດຍ. ຕັດຟຣີເລີຍມື້ນີ້. ຕັດຟຣີເລີຍ. ໂດຍ. ຕັດຟຣີ. ແມ່ນ. ໂອ້ ທຸກຄົນເອີຍ ຝາກເຂົ້າໄປຕິດຕາມເພິ່ນເດີ ຊ່ອງຢູທູບບ່າວບົວບ້ານນາ ພີ່ນ້ອງ. ແມ່ນ ທຸກຄົນເນາະ. ເອົ້າ. ໂດຍ. ເພິ່ນກະຕັດ ອັນມີນ້ຳໃຈຕັດຜົມໃຫ້ທາງນ້ອງເບີຍຟຣີ. ເພາະວ່າກະ ເອົາຊົງຫຍັງວະນີ້? ຮະ? ຊິເອົາຊົງຫຍັງ? ຊິເອົາຊົງຫຍັງ? ຊົງຫຍັງ? ແລ້ວແຕ່ລູກຄ້າເນາະ. ແມ່ນບໍ່? ແລ້ວແຕ່ບ່າວບົວເລີຍ. ຕາມປ້າຍເລືອກເລີຍ. ເລືອກຕາມປ້າຍດູ. ປ້າຍທຸກຄົນເນາະ ຈະຫຼໍ່ເນາະ. ແມ່ນເນາະ ບ່າວພອນ? ກໍໜ້າຈະເປັນ ນີ້ລະ. ແຕ່ເຮົາບໍ່ຢາກໃຫ້ແບງຄືບ່າວສັນຍານີ້ໄດ໋ ບໍ່ເອົາໄດ໋. ແມ່ນບໍ່ ບ່າວພອນ? ມັນຊິບໍ່ງາມ. ມັນຊິບໍ່ງາມ. ອັນນີ້ກໍຄື ສະບາຍດີເດີ ເອັຟຊີ ທາງບ້ານ. ອ້າຍສັນຍາເພິ່ນ ແລ້ວກໍ ສະບາຍດີ ແລ້ວກໍອ້າຍບ່າວຫຼ້າເພິ່ນເນາະ. ບ່າວຫຼ້າ ສາຍບຸນຄຸນນະທຳ. ສາຍບຸນເພິ່ນ ເພິ່ນມາຢ້ຽມຢາມບ່າວບົວພີ່ນ້ອງ. ແລ້ວກໍມີສອງຊ່ອງນຳ ບ່າວຫຼ້າວິຖີລາວຊ່ອງໜຶ່ງເນາະ. ຈັ່ງໃດກໍຝາກຕິດຕາມແດ່ເດີ ທາງຊ່າງບົວ ໂດຍ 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 ຫຼືວ່າຝາກຮ້ານຊ່າງບົວແດ່ເດີພີ່ນ້ອງເນາະ. ຮ້ານເພິ່ນກໍຍັງບໍ່ທັນມີງົບເນາະ. ຍັງບໍ່ທັນມີງົບ. ເບິ່ງຕັ່ງນັ່ງກໍຍັງ ຕັ່ງນັ່ງທຸກຄົນເນາະ. ເພາະວ່າຍັງບໍ່ມີຕັ່ງໝຸນເນາະ ຊ່າງບົວເນາະ. ແມ່ນ ເພາະວ່າຕັ່ງໝຸນກໍຄ່ອນຂ້າງຈະແພງ. ແພງ. ແມ່ນ ກໍປະມານ 6000 7000 ນັ້ນແຫຼະ. 7000 ບາດພຸ້ນນະ. ແມ່ນ. ໂອ້ ແມ່ນໄດ໋ ແພງໄດ໋. ເຮົາກໍຕ້ອງໄດ້ ເກັບ ບໍ່ມີງົບແນ່ເນາະ. ແມ່ນ ເຮົາ ຄ່ອຍເປັນຄ່ອຍໄປ. ໜ້ອຍ. ແມ່ນ. ອັນເຮົາຢາກຖາມບ່າວພອນແດ່ ບ່າວພອນ ອັນຄືທາງນ້ອງເພິ່ນນີ້ ເຈົ້າວ່າຢາກໃຫ້ຕັດຊົງແບບໃດ? ສຳລັບບ່າວພອນ ກໍລອງຊົງສັ້ນໆນັ້ນແຫຼະເນາະ. ລອງຊົງສັ້ນ. ຕອນບາງບ້ານເຮົາເອີ້ນ. ຊົງສັ້ນເລີຍເນາະ. ຊົງນັກຮຽນ. ແມ່ນ ແຕ່ບໍ່ເອົາແບງແບບນີ້ເດີ ຈານ. ອັນນີ້ລອງຊົງນະ ແມ່ນແຫຼະນະ. ໂອ້ ທຸກຄົນເອີຍ. ເອົາ ບ່າວແບບໃດ? ບໍ່ເອົາແບບວ່າຂີດໃຫ້ນ້ອງ ບໍ່ຂີດ. ບໍ່ເອົາເນາະ ມີແຕ່ການເຂົ້າຮຽບຮ້ອຍ. ໂດຍ ເອົາແບບນັ້ນແຫຼະທຸກຄົນ. ເອົາຊົງຕອນຈະງ່າຍ ບາງ ຫຼືວ່າລອງຊົງສັ້ນ. ເດີ ແມ່ນແລ້ວ. ເອົາແບບຊົງສັ້ນເນາະ. ລອງຊົງສັ້ນ ພາສາໄທເພິ່ນເອີ້ນລອງຊົງສັ້ນ. ຫຼືວ່າເອົາແບບນີ້ບໍ່ ບ່າວພອນ? ນີ້ ຈອນແບບນັກຮຽນນີ້. ລອງຊົງສັ້ນເຂົາເອີ້ນ. ຊົງຜົມລາວຖືກຢູ່. ຖືກຢູ່ເນາະ. ໄດ້ ໄດ້. ໂດຍ ເອົາແບບນັ້ນ. ດຽວເຮົາຊິຈັດໃຫ້ພີ່ນ້ອງ. ເບິ່ງກັນພີ່ນ້ອງ ມັນອອກມາຊິຫຼໍ່ບໍ່ເນາະ ນ້ອງອາເບີຍ. ຕັດແລ້ວຈະລົງເລີຍ ບໍ່ຈື່ເລີຍ. ເອົາແບບຫຼໍ່ໆເລີຍເນາະ. ໃສ່ຫວີແບບນີ້ ເອົາຫຼໍ່ໆ. ຫັ້ນເດ້ ຊ່ອງຢູທູບເພິ່ນກໍປັກໝຸດໄວ້ຢູ່ທຸກຄົນເນາະ. ບ່າວບົວບ້ານນາ. ຈັ່ງໃດກໍຝາກຮ້ານແດ່ເດີພີ່ນ້ອງເນາະ. ຮ້ານກໍຍັງ ອຸປະກອນຍັງບໍ່ຫຼາຍພີ່ນ້ອງ. ແມ່ນ. ເປີດຮ້ານໄດ້ຈັກປີແລ້ວ? ປະມານ ປີ ຍັງບໍ່ຮອດ. ຍັງບໍ່ຮອດປີເນາະ. ຍັງບໍ່ຮອດປີ. ໂອ້ ໂດຍ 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 ໂດຍ. ຮອດບໍ່ ປະມານຈັກ 7-8 ເດືອນ? ຮອດແລ້ວ. ປະມານນັ້ນແຫຼະ. ແຕ່ເຮັດຮ້ານນີ້ກໍຖືວ່າເບິດຫຼາຍລ້ານເຕີບເນາະ. ແມ່ນ. ປະມານຈັກລ້ານຄິດວ່າ? 10 ປາຍ. ປະມານ 10 ປາຍລ້ານນັ້ນແຫຼະ. 10 ປາຍລ້ານ. ດຽວພາໄປເບິ່ງ 10 ປາຍລ້ານ ໄດ້ປະມານ ນ້ອຍໆນີ້ 10 ປາຍລ້ານ ເພາະວ່າເຮົາເຮັດເອງບໍ່ເປັນເດ້. ຈ້າງເຂົາ. ນີ້ທຸກຄົນເນາະ ເພິ່ນຈະເຮັດແບບຊົງນັກຮຽນເນາະ ກໍວ່າແມ່ນເນາະ. ຊົງນັກຮຽນ ເອົາແບບສັ້ນໆແລ້ວເນາະ ຖືວ່າ ເອົາແບບສັ້ນໆເລີຍ. ສັ້ນໆແລ້ວດຽວ ຊົງນັກຮຽນນະ. ບໍ່ແມ່ນ ບໍ່ແມ່ນຊົງນັກຮຽນຫັ້ນເດ້ ຫັ້ນເພິ່ນຂຽນວ່າອັນ ຈອນບາງ. ຈອນບາງ. ຈອນບາງ ນັກຮຽນຫັ້ນນະ. ຄົນລາວເຮົາຈອນບາງ. ແມ່ນ ແຕ່ເຮົາກະບໍ່ເຄີຍຈັກເທື່ອຫັ້ນນະ. ເອົາ ເບິ່ງກ່ອນ ຈອນບາງ ລາວຍັງເປັນເດັກນ້ອຍຢູ່ເດ້ ອາຍຸ 14 ມີເທົ່າຊົງ. ແມ່ນ. ໂອ້ຍ ຈົ່ງຜົມຍາວບໍ່ໄດ້. ຮ້ອນໆແບບນີ້ຂ້ອຍແບບ ອຶດອັດເນາະ. ໂດຍ. ແຮໂຫຼນບໍ່ໄດ້ບໍ່ວະ ຊ່າງ ຢອກເອົາເບີຍ. ເອົາແບບນັ້ນເລີຍບໍ່ ບໍ່ລະ ຊິແທ້ໃຫ້ ບໍ່ ບໍ່ ຊິແທ້ໂຫຼນໃຫ້ນ້ອງອາເບີຍບໍ່? ເວົ້າເນາະທຸກຄົນ ເວົ້າລາວເວົ້າຢອກເນາະ. ຜົມໜາເນາະ. ໜາ ຕັດເອງໄດ໋ ຊ່າງບົວນີ້. ອັນນີ້ ຕັດເອງ. ເພາະວ່າເພິ່ນບອກບ່າວສັນຍາແລ້ວວ່າ ບໍ່ມີໃຜຕັດຜົມໃຫ້ ໃຫ້ໃຜຕັດໃຫ້ໃຜກໍບໍ່ຕັດຫັ້ນນະ. ເພາະວ່າເຮົາບໍ່ມີເງິນ. ອໍ ເວົ້າງ່າຍໆວ່າບໍ່ມີເງິນ. ຊິຖາມ ແຕ່ກ່ອນນະ ນ້ອງເຂົາເຄີຍອັນໃດ ສາວຍາ ແຕ່ກ່ອນນະນ້ອງເຄີຍຕັດເອງໄດ໋ນີ້ ຊົງອັນນີ້. ໂດຍ. ອີ່ຫຼີບໍ່? ເອົາ ເວົ້າໃຫ້ອ້າຍຟັງເບິ່ງດູ. ເຄີຍຕັດເອງຢູ່. ຕັດເອງບໍ່ ຊົງອັນນີ້ແຕ່ກີ້? ຕັດເອງ. ບໍ່ມີໃຜຕັດໃຫ້ບໍ່? ບໍ່. ແຕ່ກີ້ຜົມນີ້ຍາວບໍ່? ຍາວ ພຽງຄໍ. ໂອ້ ພຽງຄໍເລີຍບໍ່? ແມ່ນ. ຈົນເປັນໂຈນປ່າເລີຍເນາະ. ໂອ້ ພຽງຄໍບໍ່? ເຮົາກໍດຽວພຽງຄໍດອກ. ເອີ ແຕ່ກີ້ຕັດເອງ. ແມ່ນ ແຕ່ຕອນນີ້ເລີ່ມຊິຫຼໍ່ແລ້ວເດ້ທຸກຄົນ. ສັ້ນຫຼາຍກໍບໍ່ງາມທາງເທິງ ຊ່າງບົວເນາະ. ເອົາແບບທຳມະດາເນາະ. ທຳມະດາ ທຳມະດາ. ແຕ່ວ່າ ໂອ້ ເລີ່ມຫຼໍ່ແລ້ວ ຜູ້ສາວເຫັນນີ້ຊິຍິ້ມເປີຍໆແລ້ວແຫຼະອັນນີ້. ເຮົາຫຍອກນ້ອງເພິ່ນທຸກຄົນເນາະ ແຕ່ວ່ານ້ອງເພິ່ນ ໂອ້ ເປັນຄົນດີ. ຕັດຜົມກໍເປັນຄົນດີ. ຢາກໄປຫາຕັດຜົມນຳຊາວບ້ານ ຊາວບ້ານບໍ່ຕັດຜົມໃຫ້ ບ່າວພອນ. ແມ່ນບໍ່? ແມ່ນ ເພາະວ່າເຮົາບໍ່ມີເງິນຈ້າງເພິ່ນ. ອີກຢ່າງກະ ເພິ່ນເວົ້າວ່າ ໂດຍ ເຂົາເໝັນຫົວ. ບໍ່ມີອັນຢາຫົວເດ້ບໍ່ລະ? ບໍ່ໄດ້ສະຫົວຈັກເທື່ອບໍ່ແຕ່ກີ້ນະ? ສະຄືກັນ ເຫິງໆເທື່ອໜຶ່ງ. ເອີ ດົນໆເປັນປີສອງປີແລ້ວເນາະ. ອໍ ດົນໆ 3 ເດືອນສະເທື່ອໜຶ່ງ. 3 ເດືອນ. 3 ເດືອນສະເທື່ອໜຶ່ງ. ເອີ ມີເງິນເນາະ ຈັ່ງໄດ້ໄປສະຜົມເນາະ. ອັນນີ້ນ້ອງນະຍັງຢູ່ໄດ້ສ່ຳນີ້ ຊ່າງບົວ ຄັນຄືບ່າວສັນຍານີ້ຈັກຊິເປັນແນວໃດ. ເອົ້າ ເພາະວ່າພໍ່ແມ່ບໍ່ມີເດ້. ແມ່ນ. ນອນໃນຕົ້ນໄມ້. ປ້າ ຊີວິດລາວເນາະ. ຊີວິດ ບໍ່ທຳມະດາ ສູ້ຊີວິດແຮງ. ໂດຍ. ຕອນນີ້ກໍເລີ່ມຊິຫຼໍ່ແລ້ວແຫຼະທຸກຄົນເອີຍ. ຍັງໆ ໃກ້ແລ້ວ. ຄວາມຝັນຂອງເພິ່ນເລີ່ມຊິເປັນຈິງແລ້ວແຫຼະ. ໃກ້ຊິເປັນໜຸ່ມຫຼໍ່. ແມ່ນ. FC ຫຼາຍໆທ່ານກໍຢາກເບິ່ງຊົງຜົມນ້ອງອາເບີຍ ວ່າກັບນ້ອງສາຍຝົນຕັດແຕ່ກີ້ຫັ້ນ ໃຜຊິຫຼໍ່ກວ່າກັນເນາະ. ແຕ່ວ່າສາຍຝົນກໍຫຼໍ່ພໍແລ້ວເນາະ ວ່າລະເນາະ. ໂດຍ ໂດຍ. ມາພໍ້ອາເບີຍນີ້ພັດ ໂອ້ຍ ແຮງຫຼໍ່ກວ່າຫັ້ນອີກ. ຊ່າງບົວນີ້ ຄັນມີທີ່ດິນຢູ່ໃກ້ຈຸດສຸມເນາະ ແມ່ນ ແຖວຕະຫຼາດຫັ້ນ ໜ້າຈະໂອເຄໄດ໋. ຄັກ. ທາງນີ້ເພາະວ່າຄົນທ່ຽວຕະຫຼາດ ແລະເຂົາຊິບໍ່ມາຕັດ. ແມ່ນ. ເຂົາບໍ່ຈັກເດ້. ອັນນີ້ເຂົາເຫັນຫັ້ນ ເອີ ຊ່າງຕັດຜົມ ໃຜກໍຢາກແວະ ແມ່ນບໍ່ ບ່າວພອນ? ແຕ່ວ່າເບິດໃນຈຸດສຸມນີ້ມີຮ້ານເພິ່ນຄົນດຽວນີ້ບໍ່? ແມ່ນ. ໂອ້ ສົມພໍແລ້ວຄົນຈະມາຕັດຫຼາຍຢູ່ເນາະ. ຖືວ່າໄດ້ຢູ່. ເຂົາເຈົ້າກໍຊິເປີດຄືກັນ ກຳລັງເຮັດຮ້ານ. ເອີ. ໂດຍ ໂດຍ ໂດຍ. ໄວລຸ້ນກໍມາຫຼາຍເນາະ. ຫຼາຍແລ້ວ. ເອີ. ເໝາະໄດ໋ ຊົງຜົມແບບນີ້ເໝາະແລ້ວ ແບບນີ້. ເຂົ້າກັນຢູ່ເນາະ ເຂົ້າກັບໜ້າຢູ່. ເຂົ້າກັບໜ້າລາວ. ຜົມຍາວເລີຍເນາະ. ຍາວ. ບໍ່ໄດ້ຕັດດົນນີ້. ເຂົາຈະມີພັດລົມເນາະ. ແມ່ນ. ໂດຍ. ມັນບໍ່ມີແຮງຮ້ອນເລີຍ. ເຢັນ. ຢູ່ບໍ່ໄດ້ເລີຍ. ຖ້າຕິດຕາມຄວາມຫຼໍ່ຂອງນ້ອງອາເບີຍເດີພີ່ນ້ອງ ວ່າຊິສ່ຳໃດເນາະ. ຍັງອີກບໍ່ດົນທຸກຄົນເອີຍ ເລີ່ມຊິສັ້ນຂຶ້ນແລ້ວ. ຮະ? ວ່າຊ່ວງນີ້ເຮັດງ່າຍເນາະ. ຊ່ວງນີ້ເນາະ. ເອີ. ງ່າຍສຳລັບຊ່າງ ຄັນວ່າບ່າວຫຼ້າຕັດນີ້ຄືຊິບໍ່ເປັນແນວນີ້ດອກ ຂ້ອຍວ່າ. ອໍ ເຮົາຄິດພາບອອກຢູ່ດອກວ່າຊົງມັນເປັນແບບນີ້ເນາະ. ແຕ່ເຮັດໄດ້ຢູ່ບໍ່ແຫຼະ? ໄດ້. ເອົາຊ່າງບົວໃຫ້ເພິ່ນເຮັດດູຈັກບາດ. ເອົາລອງເບິ່ງ ລອງວ່າ. ເອົາ ພີ່ນ້ອງເອີຍ ເວົ້າຫຍອກເວົ້າຫົວກັນເດີ. ຫົວໜຶ່ງກໍໃຊ້ເວລາຢູ່ປະມານຮອດບໍ່ 20 ນາທີ? ແມ່ນ 10 ປາຍ 20 ແລ້ວແຕ່ຊົງຜົມຍາວກໍ 20 ປາຍ. ອັນນີ້ມັນຢູ່ທີ່ເວົ້າງ່າຍໆວ່າ ເຈົ້າຊິຕັດຊົງຜົມແບບໃດ? ຊົງແບບມັນງ່າຍກໍງ່າຍເນາະ ຊ່າງບົວ. ຊົງແບບຍາກກໍຍາກ. ຍາກກໍງ່າຍ. ງ່າຍທີ່ສຸດສຳລັບບ່າວສັນຍາເຄີຍຕັດແຕ່ກີ້ ຄືຊົງນັກຮຽນ ນັກຮຽນທີ່ເດັກນ້ອຍໆ ນັກຮຽນ ຊົງນັກຮຽນໄທຫັ້ນເດ້ ຄືງ່າຍອີ່ຫຼີເນາະ ຊ່າງບົວເນາະ. ແມ່ນ. ຈອນບາງ. ຈະ ຂີດເອົາໂລດ. ເຄີຍຕັດບໍ່? ເຄີຍຕັດຢູ່ ແຕ່ກີ້ກໍຕັດຜົມນີ້ແຫຼະ ແລ້ວກໍເຊົາ. ເປັນຫຍັງ? ໄປແບບນີ້ແລ້ວກໍເຊົາ. ແບບມັນບໍ່ມີຄວາມອິດສະຫຼະຫວາ ແມ່ນລະ. ມັນໄດ້ນັ່ງເຝົ້າຮ້ານເລີຍເນາະ. ໂດຍ ອີກຢ່າງກັບບ້ານເມືອງເຮົາພັດຄົນຕັດຫຼາຍຫັ້ນນະ ກໍເລີຍປ່ອຍເປັນໜ້າທີ່ຂອງເຂົາເຈົ້າຊະ. ຄົນຫຼາຍ ຕໍ່ໄປມັນກໍຈະຫຼາຍຂຶ້ນ ຫຼາຍຂຶ້ນເດ້. ແມ່ນ. ແມ່ນ. ເພາະວ່າຕ່າງຄົນກໍຕ່າງຫາອາຊີບຫັ້ນນະ. ຄົນເຮັດນັ້ນ ຫຍັງກໍຕ້ອງຫຼາຍກວ່າເກົ່າ. ໃຊ້ຄວາມອົດທົນ. ແມ່ນ. ປ້າ ທຸກຄົນຊົງນີ້ເນາະ ຈັກຊິວ່າຈັ່ງໃດເນາະ ຫຼໍ່ກວ່າເກົ່າຫຼາຍເທົ່າເລີຍ. ຊົງລາວນີ້ ແບບວ່າຈອນຕ່ຳກໍບໍ່ໄດ້ ມັນເຮັດຊິພຸ້ງເດ້. ໂດຍ. ແບບພໍສູງໆ ໃຫ້ມັນຫົວໜ້ອຍເດ້ ເພາະວ່າຜົມມັນ ຜົມສີເຂົາເອີ້ນ. ຊ່າງວ່າຖາມເພິ່ນດູ ແຕ່ກີ້ເພິ່ນຢູ່ຈັ່ງໃດ? ວ່າຖາມເພິ່ນດູ ແຕ່ກີ້ຢູ່ຈັ່ງໃດ? ແຕ່ກີ້ຈະຢູ່ຈັ່ງໃດ? ກິນຈັ່ງໃດ? ໄປເລ່ລ່ອນໄປເລີຍ. ແບບວ່າແບບຄືຄົນບໍ່ມີເຮືອນຢູ່ເລີຍເນາະ ໄປແບບ ໂດຍ ສະໄຕແບບເລ່ລ່ອນໄປເລື້ອຍໆ. ເອີ ແມ່ນໆ. ໄປໃສກິນຫັ້ນ ໄດ້ຫຍັງກິນນັ້ນ. ແມ່ນ. ເພິ່ນເວົ້າວ່າແຕ່ກີ້ໄປຢູ່ໃນຖ້ຳໃນຫຍັງນະ ນອນ. ໂອ້ ຄັກ. ເອີ ນອນໜ້າຝົນນະເດ້ ເພິ່ນວ່າໄປຢູ່ໃນຖ້ຳ ໄປຫຼົບຝົນ ບາງເທື່ອຫຼົບໃນກົກ ອັນນະ ກົກໄມ້ລົ້ມນະ ກົກໄມ້ເລີ້ງ. ຄົນໄປຫາເຍືອງອຶ່ງ ເຂົາຊິບໍ່ວ່າກະຕ່າຍໜ້ອຍບໍ່? ຢູ່ຜູ້ດຽວ ຢູ່ຜູ້ດຽວ. ແມ່ນ. ເຂົາແບບ ເຂົາເຫັນເຂົາກໍໃຫ້ກິນເຂົ້າກິນນ້ຳຢູ່. ບາງຄົນກໍໃຫ້ ບາງຄົນກໍບໍ່ໃຫ້. ຊີວິດແບບວ່າບໍ່ມີໃຜເນາະ ມັນກໍຄ່ອນຂ້າງລຳບາກເນາະ. ໂອ້ ເປັນຫວັດອີ່ຫຼີທຸກຄົນເລີຍ. ຫຼາຍມື້ແລ້ວເປັນຫວັດນະ. ຜົມນ້ອງບອຍມັນຈະເປັນຜົມສີ ຫົວເພິ່ນມັນຈະເປັນຫົວປຸ້ມໆເນາະ. ຫົວປຸ້ມໆ. ແຕ່ວ່າ ຖ້າວ່າຕັດມັນຊິບໍ່ໄດ້ບໍ່? ມີແຕ່ຊິຕັດ ເບິ່ງ ມີຊິຕັດຂາວແລ້ວ. ເພາະວ່າຜົມສີແລ້ວ. ຄົນໄທເຂົາວ່າຍາກເດີຕັດຜົມສີ. ກໍມັນເດ້ງອອກ ເດ້ງອອກເລີຍ ຕັ້ງແຕ່ດົນເຕີບ. ຮ້ອນເນາະ. ແມ່ນ ມັນຮ້ອນອີ່ຫຼີຊ່າງບົວ. ຮ້ອນ. ເປັນຫວັດຫຼາຍມື້ແລ້ວບໍ່ລະເອີຍ ຈັກຊິກິນຢາຫຍັງຈັ່ງຊິດີ. ປ້າ ຫຼໍ່ອີ່ຫຼີເນາະ ຊ່າງບົວເນາະ. ໃຊ່ແລ້ວ. ນ້ອງອາເບີຍ ເຈົ້າເມືອບ້ານເຂົາຊິບໍ່ຕື່ນບໍ່ແນວນີ້? ບໍ່ຈັກ. ບໍ່ຈັກເລີຍ. ເອົາເວີຍ ຄົນເກົ່າບໍ່ເຫັນແລ້ວ ມີແຕ່ຄົນໃໝ່ແລ້ວເນາະ. ແມ່ນ. ເວົ້າງ່າຍໆວ່າເງາະປ່າ ແຕ່ກ່ອນເນາະ. ແຕ່ເກົ່າເງາະປ່າ ດຽວນີ້ອັນເພິ່ນແປງຮ່າງໃໝ່ແລ້ວທຸກຄົນ ແປງຮ່າງໃໝ່ແລ້ວເນາະ. ເປັນສັງທອງແລ້ວ. ແມ່ນ ສັງທອງ ຊິເປັນສັງທອງແລ້ວ. ເອົາລະ ຝຸ່ນແຕ່ອັນນັ້ນເປົ່າໃສ່ພັດລົມ. ໂທລະສັບລຸ້ນນີ້ຮ້ອນເນາະ. ແມ່ນ. ຊຳຊຸງມັນຈະຮ້ອນພິເສດ. ຄືຂ້ອຍກໍຊຳຊຸງຄືກັນ ຮ້ອນທຳມະດາ. ໂທລະສັບບໍ່ຄ່ອຍບໍ່ທັນເລີຍ. ຮ້ອນນະພີ່ນ້ອງ ຖ່າຍກ້ອງຕໍ່ບໍ່ໄດ້. ເອົາລະ ເຖິງລະ. ຈະໄດ້ບໍ່ພອນ? 50 ອົງສາ. ຮ້ອນຫະ? ຮ້ອນ ເອີ. ວ້າວ ທຸກຄົນເລີຍ. ປິດເຄື່ອງກ່ອນ. ຕ້ອງລູບນ້ຳ. ຈຸ່ມນ້ຳ. ບໍ່ ລູບຫຼັງມັນຊື່. ລຸ້ນນີ້ກັນນ້ຳຢູ່ແລ້ວ ລຸ້ນ IP68 ເດ້ກັນນ້ຳ. ເອົາລະ ຕົວນີ້ບໍ່ກັນບໍ່? 23 Ultra ບໍ່ ຕົວນີ້ Samsung ນັ້ນ. ລຸ້ນດຽວກັນບໍ່ແມ່ນຕິ? ບໍ່ ເຂົາ Samsung ທຳມະດາ Galaxy ທຳມະດາ. ໃກ້ຊິແລ້ວແລ້ວເນາະ ຊ່າງບົວ. ແມ່ນ. ທຸກຄົນ ໃກ້ຊິແລ້ວແລ້ວ. ກັນນະພີ່ນ້ອງ. ລໍຈຽບ. ຊ່າງທອງກຳລັງຊິປາກົດ. ໃກ້ແນ່ ຕັດຜົມສັ້ນລະ. ຜົມລາວໜາເດ້ ໜາແຮງ. ຂະໜາດທັນໄດ້ຂີດເດ້ນີ້ເນາະ. ຜົມດົກແຮງ ຜົມລາວດົກແຮງ. ຜົມເສັ້ນໃຫຍ່ຊິອັນ ຢາກງອກໄວໄດ໋. ແມ່ນ ຜົມເປັນ ເພາະວ່າຜົມແຂງເດ້. ຜົມແຂງ. ຜົມທີ່ນານງອກມັນຄືຜົມເບົາຫຼ້າຫະ. ຜົມຄົນຫຼໍ່ຊິ. ແມ່ນ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວເນາະ. ສັ້ນຫຼາຍກໍບໍ່ງາມປານໃດດອກ. ແມ່ນ ເອົາສ່ຳນີ້ແຫຼະ. ແມ່ນບໍ່ລະ? ໃກ້ຊິສຳເລັດແລ້ວທຸກຄົນເອີຍ. ຜົມຊິ ລ້າງແຂນເຂົ້າ. ໂທ້ ແລ້ວແລ້ວເນາະບັດນີ້. ຍັງ ຮະ ໄດ້ລະ. ຍັງຂີດເນາະ. ຂີດແລ້ວກໍເກັບລາຍລະອຽດມັນຈັກໜ້ອຍໜຶ່ງ. ຂີດກົ້ນໜວດຊິບໍ່? ບໍ່ ຂີດອັນນັ້ນເດ້ ອັນເວົ້າງ່າຍໆວ່າເປັນຕີນເນາະ. ແມ່ນ. ເອີ ກີດເນາະ ເອີ້ນກີດເນາະ. ຂີດພາສາໄທ ພາສາລາວວ່າຂີດ. ກັນຂອບ ກັນຂອບເນາະ. ກັນຂອບ. ບ່າວສາຍຝົນກະໄປຕັດກະຊ່າງບໍ່ໄດ້ເງິນເນາະ. ໂດຍ ອັນນີ້ຄືກັນເລີຍ. ອັນນີ້ກະຊ່າງກະບໍ່ໄດ້ເອົາເງິນ ພີ່ນ້ອງເອີຍ ນ້ອງອາພອນ ໃຈດີເນາະ. ໂອ້ ເລີ່ມແລ້ວທຸກຄົນ ເລີ່ມຊິຫຼໍ່ຂຶ້ນກວ່າເກົ່າຫຼາຍເທົ່າແລ້ວນີ້. ມືເພິ່ນອ່ອນເນາະ. ຈັກໜ່ອຍຈະເຮົາຊິຖາມອັນທີມງານຢູທູບຫຼາຍຄົນເນາະ ວ່າອັນນ້ອງອາເບີຍໄປຢູ່ໃສເນາະ. ເພາະວ່າອັນບໍ່ຄືອາເບີຍແລ້ວຕອນນີ້ໃດ໋. ຄັນໄປນອນໃນອັນຕົ້ນໄມ້ນີ້ ຊິວ່າອາເບີຍຢູ່ບໍ່ແບບນີ້ເນາະ? ຊິວ່າບໍ່ແມ່ນໃດ໋ ແມ່ນບໍ່ ບໍ່ພອນ? ປາກົດຕົວວ່າຕິ. ໂດຍ. ເຫຼືອຂັ້ນຕອນສຸດທ້າຍເນາະ. ນະ ສະບັດໃຫ້ມັນເງົາກ່ອນ. ເປັນໃດ ຫຼໍ່ບໍ່ລາວ? ຫຼໍ່ ຫຼໍ່. ເພິ່ນວ່າຫຼໍ່ເດ້ທຸກຄົນເນາະ. ອັນນີ້ຄືພັນລະຍາຂອງຊ່າງບົວເນາະ. ໂດຍ. ບ່າວສັນຍາພຸ້ນແຫຼະທຸກຄົນ ໃກ້ຊິຮອດສົງການ ຈັ່ງຊິໃຫ້ບ່າວບົວຕັດຜົມໃຫ້ ຈັ່ງຊິໄດ້ມາໃໝ່ເທື່ອໜຶ່ງ. ດຽວຈັດໃຫ້ ຈັດໃຫ້ຫຼໍ່ໆເລີຍ ໄປຫາຜູ້ສາວໃໝ່. ເອົາແບບນັ້ນເລີຍບໍ່? ເລີ່ມຊິແລ້ວແລ້ວເນາະ ບ່າວພອນ. ແລ້ວລະ ແລ້ວລະ. ບອກວ່າຄັນນ້ອງອາເບີຍໄປເຮືອນນ້ອງສາຍຝົນນີ້ ຊິລືມໄດ໋ນີ້ໄດ໋. ສາຍຝົນຊິວ່າ ອັນ ໃສອາເບີຍມາຢູ່ບໍ່ ເພິ່ນວ່າ. ຮ້ອນລະລີພີ່ນ້ອງເອີຍ. ຈະໄດ້ຄັກຢູ່ ຊິແລ້ວແລ້ວເນາະ ສ່ຳນີ້ເນາະ. ເຂົາເອີ້ນວ່າລອງຊົງອີ່ຫຍັງນີ້? ລອງຊົງ ສັ້ນ ສັ້ນ ຄັນສັ້ນກໍຊິສັ້ນກວ່ານີ້ອີກ ແຕ່ວ່າ ໂອ້ ລອງຊົງໜາບໍ່? ບ່າວສັນຍາກໍເຫັນຢູ່ມັນສັ້ນ ກໍຍັງຖາມເນາະ. ສັ້ນກວ່ານີ້ ແຕ່ວ່າຢ້ານເພິ່ນບໍ່ມັກສັ້ນເດ້ ຈົ່ງໆເນາະ. ທາງບ່າວຫຼ້າວິຖີລາວວ່າຢາກໃຫ້ແທໂຫຼນທຸກຄົນເນາະ ແຕ່ບ່າວສັນຍານີ້ບໍ່ຢາກພ້ອມປານໃດ. ຢ້ານນ້ອງເບີຍໃຫ້. ໃກ້ແລ້ວພີ່ນ້ອງເອີຍ ໃກ້ແລ້ວ ໃກ້ແລ້ວ. ແລ້ວແຫຼະ. ຍັງ ຍັງ. ໃຈເຢັນ ໃຈເຢັນ. ນັ່ງກັນເຂົ້າໃຫ້ນ້ອງເພິ່ນຈັດການ. ຈະຫຼາຍຂັ້ນຕອນເນາະ ບ່າວພອນເນາະ. ຫຼາຍ. ເວົ້າງ່າຍໆ ຄັນມີຜູ້ສັ່ງສອນ ຫຼືວ່າສຶກສາອົບຮົມເນາະ ນ້ອງນີ້ເນາະ ຄັນວ່າມີພໍ່ມີແມ່ ລາວກໍບໍ່ໄດ້ເປັນຄົນຂີ້ຮ້າຍເດ້ທຸກຄົນ ແມ່ນບໍ່? ແມ່ນ ລາວກໍຊິເປັນຄົນດີ ແລ້ວກໍໜ້າຕາກໍດີເນາະ. ອັນນີ້ເວົ້າງ່າຍໆວ່າສາມມື້ສີ່ມື້ອາບນ້ຳເທື່ອໜຶ່ງ. ມັນພັດ ຈິດໃຈສະອາດນ້ຳບໍ່ຕ້ອງວ່າຊີ້. ແມ່ນ ຈິດໃຈສະອາດນ້ຳບໍ່ຕ້ອງ ຄືເຈົ້າວ່າຫັ້ນແຫຼະ. ບໍ່ ແຕ່ກີ້ລາວກໍອັນນັ້ນຢູ່ໃດ໋ ອັນ ຢາກໃຫ້ເຫັນຕອນທີ່ບ່າວຫຼ້າໄປຕຳບິດ ໂອ້ຍ ຊົງເສື້ອເນາະ ບ່າວຫຼ້າເນາະ. ເອົ້າ ລາວມີຊົງພື້ນດຽວ ເສື້ອພື້ນດຽວເດ້ ຂາດເບິດເນາະ. ບໍ່ໄດ້ຂາດ ກໍມັນເກົ່າຢູ່ ແບບວ່າເຮົາອາບນ້ຳແລ້ວເຮົານອນໃຫ້ມັນແຫ້ງຄາໂຕເລີຍ ໃຫ້ມັນແຫ້ງຄາໂຕ ແລ້ວກໍຂີ້ໄຄທີ່ຕິດຄໍເສື້ອ ເຫັນຢູ່. ເສື້ອລາຍໆ ວ່າລາຍທະຫານ ທະຫານເນາະ ປະມານນີ້. ໂດຍ ແມ່ນລະ. ຊຸມເພິ່ນຄິດວ່າຢູ່ບ່ອນອື່ນເດ້ ບໍ່ໄດ້ຄິດວ່າຢູ່ໃກ້ໆນີ້. ໂດຍ ທາງຊ່າງບົວ ໂອ້ ສົງໄສຢູ່ເມືອງພິນເຊໂປນຢູ່ແລ້ວນີ້. ໂອ້ ຊ່າງບົວວ່າ ແມ່ນບໍ່ຊ່າງບົວ? ແມ່ນ. ຊຸມເພິ່ນນັ້ນໄປພຸ້ນອີກແລ້ວວ່າ ຄືມາຄັກແທ້ວ່າ. ບໍ່ຄິດບໍ່ຝັນວ່າຢູ່ໃກ້ຈຸດສຸມເນາະ. ແມ່ນ. ບໍ່ໄດ້ຄິດວ່າ ອັນ ເຈົ້າເບິ່ງ ເຈົ້າເຫັນໃນຕິກຕັອກ ເຈົ້າຄິດບໍ່ວ່າຊິໄດ້ຕັດຜົມໃຫ້ລາວນີ້? ບໍ່ຄິດເລີຍ. ໂອ້ ຊ່າງບົວບໍ່ຄິດເລີຍເນາະ. ຄິດວ່າແຖວເຊໂປນນັ້ນ. ບາດສຸດທ້າຍກໍຊ່າງບົວໄດ້ຕັດຜົມເປັນທີ່ຮຽບຮ້ອຍທຸກຄົນເລີຍ. ຫຼໍ່ຂຶ້ນກວ່າເກົ່າ. ເພິ່ນວ່າໄດ້ເບິ່ງໃນຕິກຕັອກນະ ສົງສານລາວ ຕົ້ນໄມ້ໃນບ້ານໃນເຄືອນະ ເພິ່ນວ່າ ເຮືອນຢູ່ໃນເຄືອ. ເອົາໄປເອົາມາກໍຢູ່ຈໍ້ໆບ້ານເອງເນາະ. ເອີ ບໍ່ຮູ້ ຂະໜາດຢູ່ບ້ານເອງໃກ້ໆຍັງບໍ່ຮູ້ເລີຍ. ບໍ່ຮູ້ຊະ. ບໍ່ຮູ້ ເພາະວ່າເຮົາບໍ່ໄດ້ສູ່ໄປຫາເລາະເນາະ. ເນາະ. ແມ່ນໆ. ເພິ່ນ ເລີ່ມຊິສຳເລັດເສັດສິ້ນແລ້ວທຸກຄົນເອີຍ. ອັນ ຢາກຖາມແດ່ຊ່າງບົວ ເທົ່າໃດອັນຫົວໜຶ່ງນີ້? 20,000 ກີບ. 20,000 ກີບເນາະທຸກຄົນ ເປັນເງິນໄທກໍປະມານຢູ່ເທົ່າໃດ? 30 40 ປາຍບາດ. 40 ບາດ. ໜ້າຈະ 40 ເງິນດຽວນີ້ມັນລົງ. ໂອ້ 40 ບາດ. 40 ບາດ. ຢ່າວ່ານະ ມີດບາດມືອັນເຈົ້ານະ. ເອົາເນາະ. ບາດມືຊ່າງທຸກຄົນ. ຕັດຜົມ. ໂດຍ. ແມ່ນ້ອງເອົາໄວ້ຈົນມີດມືບາດ ຊ່າງຄັບ. ທຸ່ມເທຂະໜາດເນາະ. ແມ່ນຈັ່ງວ່າມີດມືບາດ ຈັກຂ້ອຍໄປຈັບຫັກ ມີດບາດມື ທາງບ່າວຫຼ້າທຸກຄົນເນາະ. ອາຫານຄົນລາວໄດ້ຫັ້ນແມ່ນບໍ່? ຂ້ອຍແຮ່ງວ່າບໍ່ຄ່ອງເລີຍ. ກ່ອນ ໃກ້ຊິສຳເລັດເສັດສິ້ນແລ້ວບັດນີ້. ລໍເລີຍບັດນີ້. ບໍ່ເຄີຍເຂົ້າກ່ອງແບບນີ້ນະ. ອ່ະ ພີ່ນ້ອງ ຂັ້ນຕອນສຸດທ້າຍກໍໃກ້ຊິເສັດແລ້ວເນາະ. ແມ່ນ. ຕື່ນເຕັ້ນພີ່ນ້ອງເອີຍ ຕື່ນເຕັ້ນ ຕື່ນເຕັ້ນຈົນບາດມືບໍ່? ເວົ້າກໍບໍ່ຢາກສັ່ນ. ເນາະ ຕອນນີ້ກໍໃກ້ຈະສຳເລັດແລ້ວພີ່ນ້ອງ ຖ່າຍຕໍ່ໄດ້ອີກບໍ່ກີ່ນາທີ. ໂທລະສັບຮ້ອນເດ້. ແມ່ນ. ປາດໂທ້ ບາດເນາະ ເປັນຄົນໃໝ່ອີ່ຫຼີໄດ໋ບາດນີ້ເນາະ. ໂດຍ. ຊົງນີ້ກໍໃຊ້ໄດ້ບໍ່ພີ່ນ້ອງເອີຍ? ຄົນທີ່ເບິ່ງຄລິບກໍເມັ້ນເຂົ້າມາເດີ. ສົດໆເລີຍນະ ຄືກັບຊ່ອງບ່າວສາຍຝົນນັ້ນລະເນາະ ສະໄຕດຽວກັນ ສະໄຕເນາະ. ເພິ່ນໂຊກດີທີ່ວ່າຊ່າງກໍໃຈດີເນາະ. ແມ່ນ. ອັນນັ້ນກໍ ທີ່ບໍ່ເອົາເງິນເອົາຄຳເນາະ ເວົ້າງ່າຍໆ. ແມ່ນຢູ່ ເປັນກັນເອງ. ອາເບີຍ ປິ່ນໜ້າມາພີ້ດູ. ລາວ ລາວເລີຍ ຊ່າງທອງແທ້ໆເລີຍບັດນີ້. ອັນນ່າ ຊ່າງເພິ່ນວ່າບໍ່ເອົາເງິນ ຂອບໃຈຊ່າງເພິ່ນເດີເວີຍເດີ. ໂດຍ ຂອບໃຈຄືກັນເນາະ ທີ່ມາໃຊ້ບໍລິການ. ຍິນດີ. ແລ້ວຈະໃຫ້ບ່າວສາຍຝົນຂອບໃຈທາງຊ່າງເພິ່ນເນາະ ບໍ່ພອນວ່າສັນຍາ. ໃສ່ ນ້ອງອາເບີຍ ນ້ອງອາເບີຍທຸກຄົນ ເພິ່ນວ່າສາຍຝົນເນາະ ເຮົາກະງົງນຳເພິ່ນຄືກັນ. ຈັກຜູ້ໃດໃສ່. ແມ່ນ. ຈັ່ງໃດ ເບິ່ງດູ ພໍດີບໍ່? ພໍດີ ພໍດີ ພໍດີແລ້ວ ສ່ຳນີ້ເນາະ. ແມ່ນ. ສັ່ນພໍກັບ ປິ່ນມາດູ ປິ່ນມາດູ. ຫຼໍ່ເລີຍບັດນີ້. ຫຼໍ່ເລີຍ ໂອ້ ຄົນໃດ ຄັກເນາະ ບັດເນາະ. ຊ່າງບົວຈັດໃຫ້ ເອົາແບບນີ້ແຫຼະ. ໂອ້ ເອົ້າ ບັດນີ້ຫັນໜ້າໃສ່ອັນທາງອັນຊ່າງບົວເພິ່ນ. ຂອບໃຈເດີ ໃຈຄືກັນ. ອວຍພອນໃຫ້ເພິ່ນນຳແດ່ ຮ້ານເພິ່ນ. ຂອບຄຸນອວຍພອນ. ໂອ້ ຂອບຄຸນອວຍພອນ. ເພິ່ນກໍບໍ່ເປັນເນາະທຸກຄົນ ແບບວ່າເດັກນ້ອຍເພິ່ນ ເປັນຫຍັງເນາະ ບໍ່ໄດ້ ຖືວ່າ ສຶກສາອົບຮົມ. ໂດຍ ເອົາ ພີ່ນ້ອງເອີຍ ເອົາ ບັດນີ້ເຮົາກໍຂອບໃຈທັງຊ່າງບົວເດີ ຂອບໃຈຄືກັນເນາະ ທີ່ອັນຕັດຜົມໃຫ້ນ້ອງເພິ່ນ. ໂດຍ. ຄືທັງຊ່ອງບ່າວບົວບ້ານນາທຸກຄົນ ເພິ່ນກະອັນມີນ້ຳຈິດນ້ຳໃຈທີ່ງົດງາມກໍວ່າແມ່ນເນາະ. ໂດຍ. ທີ່ໄດ້ຕັດຜົມໃຫ້ນ້ອງອາເບີຍເພິ່ນ. ຈັ່ງໃດກໍຂອບໃຈຫຼາຍໆເດີອ້າຍເດີ ຂອບໃຈຫຼາຍໆ. ຂອບໃຈ ຂອບໃຈທັງຊ່າງບົວ. ຈັ່ງໃດກໍຂອບໃຈທີມງານຢູທູບເບີສາຍບຸນເນາະ ໂດຍ ທີ່ມາຢ້ຽມຢາມຊ່າງບົວ ກໍຂອບໃຈຫຼາຍໆ. ໂດຍ ຂອບໃຈ ຂອບໃຈກັນ. ເອົາ ໂອເຄ ໂຊກດີເນາະ. ເອົາ ໂອເຄເນາະທຸກຄົນ ດຽວເຮົາກໍຈະໄປຫານ້ອງອາເບີຍຕໍ່. ໂດຍ ຂອບໃຈຫຼາຍໆ. ເປັນໃດຫຼັງຈາກຕັດຜົມໃໝ່ ດີໃຈບໍ່? ດີໃຈ. ໂອ້ ຊ່າງບົວຕັດໃຫ້ຟຣີເນາະ. ໂດຍ. ກໍຄືຕອນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ໂດຍ. ເບິ່ງ ປ້າ ທຸກຄົນເອີຍ ຫຼໍ່ຂະໜາດບາດນີ້ເນາະ. ຈັ່ງໃດເຮົາກໍຂອບໃຈທັງຊ່າງບົວເພິ່ນເນາະ. ໂດຍ. ທີ່ສະໜັບສະໜູນກໍວ່າແມ່ນ ທີ່ ໂດຍ ເປັນຊ່າງທີ່ງົດງາມ ແລະກໍໃຈດີເນາະ. ໂດຍ. ເອົາ ທຸກຄົນ ຄລິບນີ້ເຮົາກໍຊິໄດ້ຈົບຄລິບພຽງເທົ່ານີ້. ຝາກໄປຕິດຕາມຄລິບໜ້າກັບນ້ອງອາເບີຍເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີອາເບີຍ. ສະບາຍດີ ສະບາຍດີ ສະບາຍດີ.